ຕໍ່ໄປກໍຈະເປັນປຸ່ມສະກຣີນຊັອດ. ສະກຣີນຊັອດຕົວນີ້ກໍຈະເປັນການເຊບສະໄລຂອງເຮົາ. ເຊບສະໄລນີ້ໄດ້ເຊບແບບໜ້າຕາຫັ້ນນະ, ຕົວຢ່າງວ່າ ເຂົາເຈົ້າຄລິກປຶບເດ້ ເຮົາຈະຕັດອັນນ່າ ຄວາມໝາຍວ່າຕັດໜ້າຈໍຄອມພິວເຕີຂອງເຮົາຫັ້ນນະ ເອົາມາໃຊ້ຫັ້ນນະ ເຂົ້າໃຈບໍ່? ໝາຍຄວາມວ່າໃນນີ້ຫັ້ນ ໜ້າຕາເຮົາ ຄອມພິວເຕີເຮົາເປັນຈັ່ງຊີ້ເນາະ ແລ້ວເຮົາສະກຣີນຊັອດນະ ມັນຈະຕັດເອົາຮູບຢູ່ໃນໜ້າຈໍຄອມພິວເຕີອອກມາໃຫ້ເຮົາເລີຍນະ. ສົມມຸດວ່າຖ້າເຈົ້າກຳລັງມີຄຳອະທິບາຍຢູ່ໃນຄອມພິວເຕີບໍ ຫຼືວ່າມີຮູບຮ່າງຫຍັງ ເຈົ້າສາມາດອິນເສີດແບບຮູບຈາກໜ້າຈໍຄອມພິວເຕີມາເລີຍເນາະ. ໂອເຄ ລຶບເນາະ. ອັນນີ້ເຮົາເອີ້ນວ່າສະກຣີນຊັອດ. ໂຕຕໍ່ໄປກໍຈະເປັນໂຟໂຕ້ອັລບັມ. ອັນນີ້ຂ້າພະເຈົ້າລອງເຮັດຕົວຢ່າງ ນິວໂຟໂຕ້ອັລບັມ. ໂຟໂຕ້ອັລບັມກໍຄືການເອົາຮູບຫຼາຍໆອັນຫັ້ນມາໃສ່ກັນເນາະ. ຕົວຢ່າງເນາະ ເຮົາຄລິກເຂົ້າມາແລ້ວຈະອອກປຸ່ມໜ້າຕາຕົວນີ້ມາ. ເຮົາກໍມີແຕ່ໄຟລ໌ ຫຼືວ່າດິສ ຄລິກອັນນີ້ນະ ແລ້ວກໍຈະເລືອກຮູບ. ສົມມຸດວ່າຂ້າພະເຈົ້າເລືອກຮູບສອງສາມຮູບຢູ່ນີ້ຊະ ແລ້ວກໍອິນເສີດ ປຶບ ອອກມາ ປຶບ ເຮົາກໍຕິກໃສ່ນີ້ວ່າເຮົາຊິເອົາສີ່ຮູບນີ້ເດີ ຊີ້ ກໍໄປໂຕຄຣີເອດຢູ່ພີ້ເນາະ ປຶບ ບໍ່ ການສ້າງຄຣີເອດແບບນີ້ຫັ້ນນະ ມັນຈະເຮັດສະໄລອອກມາເລີຍເນາະ. ບາງຄົນທີ່ອັນບໍ່ຮູ້ຕັດຕໍ່ວິດີໂອເນາະ ແຕ່ຢາກເອົາຮູບຂອງເຮົາມາໃສ່ຢູ່ໃນສະໄລນະ ກໍສາມາດເຮັດແບບນີ້ໄດ້ຄືກັນ. ເຊິ່ງມັນຈະອອກມາເປັນພຣີເຊັນເທຊັນອີກຕົວໜຶ່ງມາເນາະ. ເຊິ່ງພຣີເຊັນເທຊັນຂອງເຮົາຕົວເມື່ອກີ້ມັນຈະເປັນຕົວນີ້. ຖ້າເຮົາເຮັດໂຟໂຕ້ອັລບັມ ກໍຄືເຮົາສ້າງອັນອັລບັມຂອງເຮົາ ໂດຍການຈະໂຊວ່າ ເຮົາມີຮູບຫຍັງແດ່ທີ່ຈະໂຊຫັ້ນນະ ຢູ່ໃນສະໄລເລີຍຫັ້ນນະ ໂດຍບໍ່ຕ້ອງອັນເຮັດສະໄລລະອິນເສີດຮູບເຂົ້າມາ ຕັດ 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 ຕັດມາແຕ່ລະຮູບ ແຕ່ລະຮູບເຂົ້າມາໃນສະໄລ ມັນຈະໃຊ້ເວລາດົນເນາະ. ສະນັ້ນ ໂຕນີ້ຈະເປັນຕົວຊ່ວຍໜຶ່ງ ເຄື່ອງມືທີ່ວ່າເຮັດໂຟໂຕ້ອັລບັມຢູ່ໃນສະໄລມາເລີຍນະ.